ສະບາຍດີໝູ່ເພື່ອນໝົດທຸກຄົນ ທ່ານຜູ້ຊົມທຸກໆທ່ານ. ມື້ນີ້ຄຳເກັ່ງມາທ່ຽວບຸນທາດຫຼວງນະຄອນຫຼວງວຽງຈັນ ປະຈຳປີ 2019 ວ່າຊິມີບັນຍາກາດມ່ວນຊື່ນຄືແນວໃດ. ພວກເຮົາພ້ອມແລ້ວ ໄປຮັບຊົມຮັບຟັງພ້ອມກັນເລີຍ. Let's go! ບຸນທາດຫຼວງ. ແລະຕອນນີ້ຄຳເກັ່ງກໍຮອດແລ້ວພີ່ນ້ອງ, ບຸນທາດຫຼວງນະຄອນຫຼວງວຽງຈັນປະຈຳປີ 2019 ຢູ່ທີ່ບໍລິເວນທາດຫຼວງເນາະ. ອັນນີ້ແມ່ນບໍລິເວນປະຕູໂຂງທາງເຂົ້າຂອງເດີ່ນທາດຫຼວງເນາະ, ເຊິ່ງວ່າຢູ່ບັນຍາກາດຢູ່ອ້ອມຂ້າງນີ້ກໍຈະມີຮ້ານຄ້າ ຮ້ານຂາຍເຄື່ອງເນາະ ແລ້ວກໍບໍລິສັດຫ້າງຮ້ານມາວາງສະແດງສິນຄ້າເນາະ. ຕອນນີ້ບັນດານັກທ່ອງທ່ຽວຜູ້ມາທ່ຽວຊົມ ພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນກໍດີ ຫຼືວ່າພີ່ນ້ອງທີ່ວ່າມາແຕ່ຕ່າງແຂວງ ກໍຈະມາທ່ຽວມາຊົມໃນງານເທດສະການດັ່ງກ່າວນີ້. ເວລາຕອນນີ້ກໍປະມານ 6 ໂມງແລງພີ່ນ້ອງ, ເປັນໂມງເລີກລ້າເລີກການ ໂມງເລີກລ້າເລີກການເລີກຮຽນເນາະ. ນ້ອງນຸ່ງລູກຫຼານຫຼາຍຜູ້ຫຼາຍຄົນຫຼາຍທ່ານກໍຍັງໄດ້ຢູ່ໃນຊຸດນັກຮຽນ ເລີກຮຽນແລ້ວກໍຈະມາແວ່ມາທ່ຽວມາຊົມ. ຄຳເກັ່ງກຳລັງຈະເຂົ້າໄປເດີ່ນທາດຫຼວງພີ່ນ້ອງ, ກໍຈະເປັນເດີ່ນກວ້າງໃຫຍ່. ການເກັບບັນຍາກາດພາບນີ້ກໍຊິເກັບເປັນຈຸດເປັນຈຸດເປັນຈຸດໄປ ແລະບໍລິເວນນັ້ນກໍມີອ້າຍນ້ອງເຈົ້າໜ້າທີ່ທະຫານຕຳຫຼວດເນາະ ເພິ່ນມາຮັກສາປ້ອງກັນຄວາມສະຫງົບ. ນ້ອງນຸ່ງລູກຫຼານສ່ວນຫຼາຍກໍຈະແມ່ນເລີກຮ່ຳເລີກຮຽນ ເລີກຮ່ຳເລີກຮຽນແລ້ວກໍຈະມາທ່ຽວມາຊົມບຸນງານດັ່ງກ່າວນີ້. ພີ່ນ້ອງ ອັນນີ້ກໍຄືບໍລິເວນໃນເດີ່ນພະທາດ ບໍ່ແມ່ນເດີ່ນພະທາດ ເດີ່ນທາດຫຼວງ ກໍຈະເປັນເດີ່ນກວ້າງໃຫຍ່. ໂມງນີ້ ຕອນນີ້ນັກທ່ອງທ່ຽວກຳລັງມາເນາະ ຄືຄຳເກັ່ງວ່າໄປ ບາງທ່ານກໍມາເລີຍ ເລີກລ້າເລີກການມາເລີຍ ພາລູກພາຫຼານ ພາຄອບພາຄົວມາທ່ຽວເລີຍເນາະ. ບາງທ່ານກໍກິນເຂົ້າແລງກ່ອນ. ຄຳເກັ່ງກໍຄິດວ່າຈະໄດ້ໃຊ້ເວລາດົນ ກໍເລີຍມາແຕ່ອ່າວເວັນໆແດ່. ອັນນີ້ແມ່ນບໍລິເວນທາງດ້ານໃນແລ້ວພີ່ນ້ອງ ກໍຈະສີມືດໆແດ່. ດຽວພວກເຮົາຈະໄປເບິ່ງວ່າມີສະຖານທີ່ບ່ອນໃດໜ້າສົນໃຈແດ່. ເຊິ່ງວ່າສ່ວນຫຼາຍຄຳເກັ່ງຄິດວ່າຈະເປັນການວາງສະແດງສິນຄ້າເນາະ ເປັນສິນຄ້າທີ່ຄຳເກັ່ງຈະເລືອກເບິ່ງວ່າສິນຄ້າຈະສິນຄ້າປະເພດໃດ. ຖືກັບໄມ້ກັບສອງບໍ່ແມ່ອອກ. ແລະບໍລິເວນດ້ານນີ້ກໍເປັນບໍລິເວນເອົາໄວ້ໃຫ້ນັກທ່ອງທ່ຽວອອກຕົນຍາດໂຍມມາຂໍຕໍ່ແຂນ. ພີ່ນ້ອງໄປເບິ່ງບັນຍາກາດວ່າຈະມີບັນຍາກາດຄືແນວໃດ. ເປັນໂຕເນາະ ແມ່ອອກເນາະ ເປັນໂຕ. ແຕ່ສຽງລຳໂພງດັງ ຄຳເກັ່ງຈະ ລຽງຕາມລຳດັບອັນທີ 1 ຈົນຮອດອັນທີ 20 ແມ່ອອກເນາະ. ສະນັ້ນຂໍຈະເລີນພອນເດີ ແມ່ອອກໄດ້ເຂົ້າມາຮ່ວມສ່ຽງໂຊກສ່ຽງຊີ ຜູກຄໍຕໍ່ແຂນ ຮ່ວມຕໍ່ຍອດ ຫຼືວ່າຮ່ວມ ສະບາຍດີ ເຈົ້າພາບເຈົ້າສັດທາໃນ ນ້ອງຊາຍມາຈາກບ້ານໃດ? ປະຕາສີມາຂອງພວກເຮົາ ເຊິ່ງນຳໜ້າພະທາງໂດຍພະອາຈານໃຫຍ່ບຸນທັນ ຄັນຕິ ສັກ ໃກ້ໆນີ້ເນາະ ເປັນຜູ້ບໍລິຫານ ມາມື້ທຳອິດເນາະ. ເຮັດຫຍັງກັນລະນີ້? ເໜືອຂອງພວກເຮົາເປັນຜູ້ ສ່ຽງຊີ ສ່ຽງຊີເຮັງໆເນາະ. ສ່ຽງຊີເບິ່ງແດ່ ເປັນບຸນເປັນ ສ່ຽງຊີເບິ່ງແດ່ ເນາະ ທີ່ພໍ່ແມ່ຄູບາອາຈານໄດ້ເປັນເສົາຫຼັກ ເປັນຮົ່ມໂພຮົ່ມໄຊ ເປັນແບບແຍງໃຫ້ແກ່ ນີ້ຄືບັນຍາກາດການສ່ຽງຊີພີ່ນ້ອງ. ບັນດານັກທ່ອງທ່ຽວອອກຕົນຍາດໂຍມ ສ່ວນຫຼາຍກໍເປັນໄວລຸ້ນໜຸ່ມໄວລຸ້ນສາວເນາະ ກໍຈະມາ ຂັ້ນຕອນໃນການສ່ຽງຊີກໍມີສັ່ນ ແລ້ວກໍຈັບເອົາໂລດ. ທຸກພາກທຸກສ່ວນ ຍາດໂຍມ ໄດ້ໃບທີເທົ່າໃດ? ຍາດໂຍມທຸກພາກທຸກສ່ວນ ເອົາໄວ້ເລີຍວັນທີ 17. ຮ່ວມຈິດຮ່ວມໃຈ ຮ່ວມສ້າງຮ່ວມສາ. ອັນນີ້ກໍຄືສະຖານທີ່ເອົາໄວ້ໃຫ້ກັບອອກຕົນຍາດໂຍມພີ່ນ້ອງ ເອົາມາໄວ້ມັດຂໍ້ຕໍ່ແຂນ ມາສ່ຽງຊີ ມາເຮັດກິດຈະກຳຕາມຮີດຄອງຕາມສາສະໜາ ກໍຈະແມ່ນບໍລິເວນດ້ານນີ້. ໜ້ອຍຫຼາຍບໍ່ວ່າກັນ ເພິ່ນວ່າພໍໃຈໃຫ້ໜ້ອຍດຽວກໍມີຄ່າ ຄັນວ່າບໍ່ພໍໃຈໃຫ້ຫຼາຍໂດນຄ່າບໍ່ມີ. ອັນນີ້ເນາະ ເຖິງຈັ່ງໃດຈະເລີນພອນແມ່ອອກ ມີໂຕະເນາະ ມີໂຕະບ່ອນວາງໄວ້ສ່ຽງຊີ. ແລະນີ້ກໍແມ່ນບໍລິເວນຊຸມທາງເຂົ້າໝູ່ບ້ານເຮືອນຊົງລາວພີ່ນ້ອງເນາະ. ເພິ່ນກໍຈະປະດັບປະດາຕົບແຕ່ງດ້ວຍໄຟສີ ເປັນໄຟສີ ໄຟແມັບ ໄຟຂາວເນາະ. ຄຳເກັ່ງກະຢູ່ທີ່ບໍລິເວນຢ່າງນີ້ ບ່ອນນີ້ກໍຄືເປັນບ່ອນ ຄັນຊິວ່າເປັນບ່ອນໄຮໄລ ເປັນບ່ອນແລນມາກທີ່ວ່ານັກທ່ອງທ່ຽວເຂົ້າມາກໍຈະຕ້ອງໄດ້ເກັບພາບ ຖ່າຍພາບນິ່ງ ພາບບັນຍາກາດເນາະ. ບໍລິເວນທາງດ້ານໃນເພິ່ນກໍຈະປະດັບປະດາດ້ວຍດອກໄຟພີ່ນ້ອງ ເປັນດອກໄຟນ້ອຍໆເນາະ ຄ້າຍໆຄືກັບ ໂອ້ ງາມຫຼາຍພີ່ນ້ອງ ຢູ່ໃນນີ້ ຄ້າຍໆຄືກັບດາວຢູ່ເທິງຟ້າເລີຍ ຄຳເກັ່ງວ່າເນາະ. ເນາະ ກໍຄືເປັນບໍລິເວນທາງເຂົ້າໝູ່ບ້ານເຮືອນຊົງລາວເນາະ ທາງເຂົ້າຫຼືທາງອອກກໍໄດ້ເຊັ່ນດຽວກັນ. ບັນດານ້ອງນຸ່ງນັກທ່ອງທ່ຽວ ເພິ່ນວ່າຖ່າຍຮູບເປັນທີ່ລະລຶກ ເພິ່ນກໍຈະໄດ້ຢູ່ໃນຊຸດຂອງວັດທະນະທຳລາວ. ສະບາຍດີນ້ອງ. ງາມຫຼາຍ ງາມຫຼາຍ. ນ້ອງມາແຕ່ບ້ານໃດ? ມາແຕ່ 52 ເອົາມາເອງບໍ່? ອໍ ຊຸດອັນນີ້ແມ່ນຢູ່ ຊຸດນີ້ເພິ່ນກໍມີໃຫ້ເຊົ່າເນາະ. ຊຸດເທົ່າໃດ? ໄປຖ່າຍຮູບແລ້ວກໍໄປສົ່ງເພິ່ນ. ເນາະ ງາມ ງາມ ງາມເນາະ ເປັນສາວງາມ. ດຽວໄປເບິ່ງທາງດ້ານນັ້ນ ກໍຈະມີນ້ອງສາວເພິ່ນກຳລັງຖ່າຍຮູບໃຫ້ກັນເນາະ. ງາມຫຼາຍ ງາມຫຼາຍ ງາມຫຼາຍ. ສະບາຍດີ ສະບາຍດີ. ມາແຕ່ໃສ? ຢູ່ວຽງນີ້ເນາະ. ງາມຫຼາຍເດີ. ຊຸດນີ້ເອົາມາເອງບໍ່? ເຊົ່າເນາະ. ໃສ່ແລ້ວ ຖ່າຍຮູບແລ້ວ ແລ້ວກໍໄປສົ່ງເພິ່ນ. ຊຸດໜຶ່ງ 80,000 ກີບ ແມ່ນບໍ່? ພໍດີຖາມຄົນເມື່ອກີ້ນະ. ງາມຫຼາຍ ງາມຫຼາຍ ຜູ້ສາວງາມຫຼາຍເນາະ. ທາງດ້ານນີ້ກໍຈະມີເປັນສາມລໍ້ລຸ້ນເກົ່າພີ່ນ້ອງ. ບໍ່ເຫັນດົນແລ້ວ ສາມລໍ້ ເປັນສາມລໍ້ລຸ້ນເກົ່າ. ນັກທ່ອງທ່ຽວມາກໍຈະຖ່າຍຮູບສາມລໍ້ ຂຶ້ນໄປນັ່ງສາມລໍ້. ດຽວນີ້ບໍ່ມີແລ້ວສາມລໍ້ນະ ມີກໍຈະໜ້ອຍ ແຕ່ວ່າຄຳເກັ່ງບໍ່ຄ່ອຍເຫັນລະເນາະ. ເພິ່ນກໍຍັງອະນຸລັກໄວ້ ເປັນບໍລິເວນສາມລໍ້ ແລະ ທາງດ້ານເທິງນີ້ເພິ່ນກໍຈະປະດັບປະດາຕົບແຕ່ງດ້ວຍຫວດເຂົ້າພີ່ນ້ອງ. ຫວດເຂົ້າ ຫວດໜຶ້ງເຂົ້ານີ້ແຫຼະເນາະ ແຕ່ວ່າເອົາມາຫ້ອຍລວມໆກັນຫຼາຍໆຫວດ. ມັນກໍງາມ ເບິ່ງໄດ້ເປັນອີກມິຕິໜຶ່ງພີ່ນ້ອງ. ມີແຕ່ຫວດເຂົ້າ ກໍງາມດີເນາະ. ແລະ ທາງດ້ານນັ້ນກໍເປັນຮ້ານອາຫານ ຮ້ານອາຫານກິນດື່ມເນາະ ໄວ້ລໍຖ້າຮັບນັກທ່ອງທ່ຽວນັ້ນເອງ. ແລະ ຕອນນີ້ຄຳເກັ່ງກໍຢູ່ບໍລິເວນເຮືອນຊົງລາວພີ່ນ້ອງ ເປັນເຮືອນທົດລອງ. ແຕ່ວ່າຄຳເກັ່ງເບິ່ງນີ້ ເພິ່ນກໍກໍ່ສ້າງດ້ວຍແໜ້ນໜາແທ້ໆເດ້ເນາະ ເປັນເຮືອນທົດລອງ. ອັນນີ້ຂຶ້ນໄປໄດ້ບໍ່ເນາະ? ອັນນີ້ມີເຈົ້າໜ້າທີ່ເພິ່ນຢູ່. ອັນນີ້ເຂົາເອີ້ນວ່າເຮືອນອີ່ຫຍັງ? ເຮືອນບູຮານລ້າໆນີ້ເນາະ ເປັນເຮືອນລາວນີ້ແຫຼະເນາະ. ເປັນເຮືອນຊົງລາວສະໄໝພຸ້ນລະ. ອັນນີ້ເພິ່ນເຮັດທົດລອງບໍ່ ຫຼືວ່າຢູ່ເດ້? ເບິ່ງມັນກໍແໜ້ນໜາເດ້ເນາະ. ສະໄໝແຕ່ກີ້ເພິ່ນກໍເຮັດແບບນີ້. ສະໄໝແຕ່ກີ້ ອັນນີ້ມັນເສົາພີ່ນ້ອງ. ທຳມະດາສະໄໝແຕ່ກີ້ເສົາເພິ່ນຈະຝັງລົງດິນ ແຕ່ວ່ານີ້ເພິ່ນເອົາຄອນກຣີດມາຮອງເນາະ. ທາງດ້ານລຸ່ມກໍຈະມີກ້ອງຕາລ່າງ ແຕ່ກີ້ກໍຈະແມ່ນລ້ຽງງົວລ້ຽງຄວາຍ ຕ່ຳຫູກ ຕ່ຳຜ້າ ທໍໄໝ. ແຕ່ວ່າດຽວນີ້ເພິ່ນກໍຈະຕົບແຕ່ງ ອັນນີ້ແມ່ນຊຸດລາວ ຊຸດວັດທະນະທຳລາວພີ່ນ້ອງ. ກໍຈະເປັນຜ້າຝ້າຍ ແຕ່ລະທ້ອງຖິ່ນ. ອັນນີ້ຊົນເຜົ່າບໍ່? ແມ່ນບໍ່? ເຜົ່າໃດ? ໄທດຳ ຈັກ ໄທດຳ ໄທລື້ນີ້ແຫຼະ ຢູ່ທາງພາກເໜືອພຸ້ນແຫຼະເນາະ. ອັນນີ້ເຮົາຈະມາເບິ່ງບໍລິເວນທາງດ້ານກ້ອງຕາລ່າງ. ກໍຄືສະໄໝແຕ່ກີ້ ຄຳເກັ່ງຢູ່ເຮືອນແມ່ຕູ້ກໍຈະເປັນແບບນີ້ແຫຼະພີ່ນ້ອງ. ກ້ອງຕາລ່າງ ທາງລຸ່ມກໍໄວ້ຫຼິ້ນ ຫຼືວ່າລ້ຽງງົວ ລ້ຽງຄວາຍ ລ້ຽງເປັດ ລ້ຽງໄກ່ເນາະ. ເຮືອນຄົນລາວແຕ່ກີ້ກໍຈະເປັນລັກສະນະແບບນີ້ເນາະ. ດຽວຂຶ້ນໄປເບິ່ງທາງເທິງໄດ້ເນາະ. ດຽວພວກເຮົາຂຶ້ນໄປເບິ່ງທາງເທິງ. ດຽວຄຳເກັ່ງຂຶ້ນໄປເບິ່ງບໍລິເວນທາງດ້ານເທິງພີ່ນ້ອງ. ອັນນີ້ຂຶ້ນໄປທາງເທິງ ຄືເຖິງສະໄໝເຮືອນແມ່ຕູ້ຕອນຍັງນ້ອຍພີ່ນ້ອງ ຕ້ອງໄດ້ຂຶ້ນຂັ້ນໄດຈັ່ງຊີ້ແຫຼະ. ເດັກຄຳເກັ່ງຂຶ້ນມາແລ້ວກໍຈະມີລະບຽງ ທາງດ້ານນອກນີ້ກໍຈະມີລະບຽງບ່ອນເອົາໄວ້ເຮັດກິດຈະກຳເບາະ ຮັບແຂກ ຫຼືວ່າກິນເຂົ້າກິນນ້ຳເນາະ. ແລ້ວກໍຈະມີບໍລິເວນທາງດ້ານຫ້ອງນ້ອຍພີ່ນ້ອງ ກໍຈະເປັນຫ້ອງນອນ ຫ້ອງຮັບແຂກອີ່ຫຍັງໄປຊັ້ນນະ. ດຽວເຮົາໄປເບິ່ງ ດຽວເຮົາໄປເບິ່ງ. ເດ້ ກໍຈະເປັນຫ້ອງພີ່ນ້ອງ ແລ້ວກໍມີໜ້າຕ່າງ ເພດານສະໄໝແຕ່ກີ້ກໍແນວນີ້ນີ້ແຫຼະເນາະ. ຫຼັງຄາກໍມຸງດ້ວຍສັງກະສີ ມຸງດ້ວຍຈາບ ມຸງດ້ວຍເຟືອງ ກໍວ່າກັນໄປແລ້ວແຕ່ເງື່ອນໄຂ. ແລ້ວນີ້ກໍແມ່ນຫ້ອງນອນ. ອັນນີ້ຄິດວ່າເປັນຫ້ອງຮັບແຂກ ຫ້ອງນັ່ງຫຼິ້ນເນາະ ມີຕັ່ງ ແລ້ວກໍມີຫ້ອງນອນ. ຫ້ອງນອນກໍຈະເປັນຫ້ອງນອນນ້ອຍໆ ພີ່ນ້ອງ ເພາະວ່າເຮືອນນີ້ກໍເປັນເຮືອນທີ່ວ່າເພິ່ນປຸກໄວ້ເປັນເຮືອນຕົວຢ່າງຊື່ໆ ແຕ່ວ່າຄຳເກັ່ງວ່າຢູ່ແທ້ກໍໄດ້ໃດ໋ ຢູ່ແທ້ກໍໄດ້ ເພາະວ່າເພິ່ນມີລະບົບໄຟຟ້າອີກພີ່ນ້ອງ. ຄຳເກັ່ງວ່າຢູ່ແທ້ກໍໄດ້ເນາະ. ດຽວເຮົາເຂົ້າມາເບິ່ງ ອັນນີ້ຫ້ອງນ້ອຍອີກຫ້ອງໜຶ່ງ ກໍຈະມີບ່ອນນອນເນາະ. ບໍລິເວນໃນຫ້ອງກໍຈະເປັນລັກສະນະແບບໂລ່ງຫາກັນແຫຼະ ມີແຕ່ວ່າຂັ້ນກັນ ມີແຕ່ເອົາໄມ້ນີ້ນະຂັ້ນກັນຊື່ໆ ເອີ້ນກໍໄດ້ຍິນກັນ. ແລ້ວນີ້ກໍມີໜ້າຕ່າງປ່ອງຢ້ຽມ ເປີດອອກໄປກໍຈະເຫັນບັນຍາກາດ ແລ້ວແຕ່ວ່າປຸກຢູ່ໃສເນາະ. ບັນຍາກາດ ອັນນີ້ແມ່ນເຮືອນຊົງລາວພີ່ນ້ອງ ເຮືອນຕົວຢ່າງ. ຄຳເກັ່ງລອງຂຶ້ນມາເບິ່ງ ກໍຈະມີລັກສະນະແບບຄືທີ່ທ່ານເຫັນ. ບໍລິເວນທາງດ້ານນອກກໍຈະມີໂຕະຕັ່ງໄວ້ຮັບແຂກເນາະ ຮັບແຂກໄປໄທມາ. ແລ້ວບໍລິເວນທາງດ້ານນີ້ ເປັນໝ່ອງຫຼິ້ນດົນຕີ ເປັນໝ່ອງຫຼິ້ນດົນຕີ ຫຼືວ່າເຮັດກິດຈະກຳອື່ນໆແຫຼະ. ສ່ວນຫຼາຍກໍຈະມ້ຽນເຄື່ອງມ້ຽນຂອງອີ່ຫຍັງກໍວ່າກັນໄປ. ທາງດ້ານລຸ່ມ ເຮືອນຫຼາຍໆຫຼັງກໍຈະມີລັກສະນະດຽວກັນນີ້ພີ່ນ້ອງ ກໍມີລັກສະນະດຽວໆກັນ. ອັນ ນນີ້ກໍຄືບັນຍາກາດ ໂອ້ ຄຳເກັ່ງເຫັນ ອັນນັ້ນບໍລິເວນທາງເຂົ້າມາ ມີແຄນ ພີ່ນ້ອງເຫັນບໍ່? ມີແຄນ ມີແຄນ ເປັນມີແຄນເນາະ. ການປະດັບປະດາເພິ່ນກໍແຕ່ງແບບລາວໆ ມີຜ້າແພ ມີອີ່ຫຍັງ ຜ້າໄໝນີ້ແຫຼະ ຜ້າແພຜ້າໄໝແບບລາຍລາວເດ້ ມີລາຍ ມີພະພຸດທະຮູບ ມີການເຮັດສິນກິນທານ ສື່ໃຫ້ເຖິງວັດທະນະທຳລາວ ເປົ່າແຄນອີ່ຫຍັງແບບນີ້ນະພີ່ນ້ອງ. ນີ້ກໍບໍລິເວນທາງລົງ ຄຳເກັ່ງກໍຊິຄ່ອຍໆລົງພີ່ນ້ອງ. ແລະຕອນນີ້ຄຳເກັ່ງກໍຢູ່ບໍລິເວນເຮືອນຊົງລາວອີກຫຼັງໜຶ່ງ ໜ້າສົນໃຈເນາະ ຫຼັງໃຫຍ່ກວ່າເມື່ອກີ້ນີ້ພີ່ນ້ອງ. ບໍລິເວນທາງດ້ານນີ້ເພິ່ນກໍຈະມີປ້າຍພ້ອມ ເພິ່ນຂຽນວ່າ ເຮືອນຜູກຮັກແຮັກສ່ຽວເນາະ ເປັນຫຼັງໃຫຍ່. ເມື່ອກີ້ນີ້ເຮົາໄປຫຼັງນ້ອຍ ຂຶ້ນໄດ້ບໍ່ເນາະ? ກໍຄືບໍລິເວນນີ້ກໍຄື ສະບາຍດີ ກິນຫຍັງຢູ່ເນາະ? ກິນເຂົ້າຮາງ. ເຂົ້າຮາງເປັນແນວໃດ? ໂອ້ ຫອມ ຂອງຫວານຫວາ? ມັນເປັນເຂົ້າແບບ ບໍ່ຮູ້ຈັ່ງໃດ ເປັນເຂົ້າທີ່ເຂົາເຈົ້າເຮັດພິເສດຫັ້ນນະ ມັນຈະຫອມກວ່າເຂົ້າທົ່ວໄປ. ເປັນຂອງຫວານຫວາ ຫຼືເປັນອາຫານຫຼັກ ຫຼືເປັນອາຫານກິນເລ່ນ? ເປັນອາຫານຫຼັກ. ເປັນອາຫານຫຼັກ ກິນແລ້ວອີ່ມເລີຍເນາະ ແລ້ວບໍ່ກິນເຂົ້າອີກ. ກໍໄດ້ເປັນຂອງຫວານ ຄືແບບສາມາດໄປເຮັດຂະໜົມເຮັດຫຍັງໄດ້ໝົດ. ອໍ ເຂົ້າຮາງ. ເຂົ້າຮາງ ຄ້າຍໆຄືເຂົ້າເມົ້າ. ເຂົ້າເມົ້າສີຂຽວ. ຄ້າຍໆຄືເຂົ້າເມົ້າ. ຄ້າຍໆເນາະ. ແຕ່ວ່າມັນຈະຫອມຕ່າງກັນ. ມີໃຫ້ກິນຕະຫຼອດປີເນາະ. ມີແຕ່ຊ່ວງທີ່ເຂົາເຈົ້າເຮັດ ຄ້າຍໆຄືລະດູກ່ຽວເຂົ້າ ຄື ອໍ ກ່ຽວເຂົ້າແລ້ວ ແລ້ວກໍມີເຂົ້າຮາງມາເນາະ. ໝາຍເຖິງປີໜຶ່ງອາດຈະໄດ້ກິນປະມານສອງເທື່ອ. ສອງເທື່ອ ບໍ່ແມ່ນເບິດຕະຫຼອດປີ. ບໍ່ໄດ້ກິນເລີຍ. ມີແຕ່ກິນຕອນບຸນທາດຫຼວງນີ້ເນາະ. ອັນນີ້ກໍຄືບໍລິເວນທາງດ້ານກ້ອງຕາລ່າງເຮືອນພີ່ນ້ອງ ກໍຈະມີເປັນພາເຂົ້າ ເປັນຊຸດວັດທະນະທຳລາວ ເອົາໄວ້ໃຫ້ຜູ້ແຊຜູ້ສາວ ນ້ອງນຸ່ງນ້ອງສາວ ມາສວມມາໃສ່ເນາະ. ເພາະວ່າບໍລິເວນທາງດ້ານນີ້ກໍຈະເປັນເຮືອນຊົງລາວ ກໍຕ້ອງໄດ້ໃສ່ເຄື່ອງນຸ່ງແບບລາວໆ ພີ່ນ້ອງ. ກໍຈະມີສິ້ນ ມີເສື້ອ ມີຜ້າແພບ່ຽງ ວ່າຈັ່ງຊັ້ນຊະ. ດຽວເຮົາໄປເບິ່ງບັນຍາກາດທາງດ້ານເທິງຂອງເຮືອນໄມ້ຊົງລາວ ພີ່ນ້ອງ ວ່າມີລັກສະນະຄືແນວໃດ. ກໍຈະເປັນເຮືອນໃຫຍ່ຫຼາຍ ໃຫຍ່ກວ່າຫຼັງເມື່ອກີ້ນີ້. ອັນນີ້ເປັນບໍລິເວນທາງຂຶ້ນເນາະ ກໍຈະມີຄັນໄດໄມ້ ແລ້ວກໍມີຫຼັງຄາເທີບອອກມາ ປ້ອງກັນແດດ ປ້ອງກັນຝົນ. ດຽວຄຳເກັ່ງກຳລັງຊິຂຶ້ນໄປ. ໂອ້ ຄັນໄດຊັນຫຼາຍພີ່ນ້ອງ. ຄັນໄດຊັນ ສຽວໜ້ອຍໜຶ່ງ. ບໍລິເວນທາງດ້ານນີ້ເພິ່ນກໍຈະວາງສະແດງເປັນການໂຊພາຂວັນ ພາຂວັນລາວແບບ ພາຂວັນເຮັດບຸນສິນກິນທານ ພາຂວັນດອງພຸ້ນນະນີ້ນະ ຄຳເກັ່ງເບິ່ງນີ້ນະເນາະ. ເຮັດດ້ວຍດອກໄມ້ແທ້ເດ້ພີ່ນ້ອງ ເຮັດດ້ວຍດອກໄມ້ແທ້. ໂອ້ ເປັນພາຂວັນໃຫຍ່ ແລ້ວກໍຈະມີເຄື່ອງ ມີ ຫຼືວ່າເພິ່ນເຮັດງານຫາກໍແລ້ວບໍ ຫຼືວ່າແນວໃດ ຫຼືເປັນໄປໄດ້ເນາະ ຫຼືວ່າເພິ່ນຕັ້ງວາງສະແດງ ຫຼືວ່າເພິ່ນຫາຄົນສູ່ຂວັນກັນແທ້ໆບໍຫັ້ນນະ. ອັນນີ້ກໍຍັງເປັນປິດສະໜາເນາະ. ອັນນີ້ເປັນບໍລິເວນທາງດ້ານລະບຽງທາງດ້ານນອກເຮືອນຊົງລາວພີ່ນ້ອງ. ທາງເທິງກໍຈະມີຫຼັງຄາ ຫຼັງຄາບໍ່ມີເພດານເນາະ ເປັນຫຼັງຄາໂລ່ງ. ແລ້ວບໍລິເວນທາງດ້ານນອກນີ້ກໍຈະມີເປັນເທີບເປັນລານເນາະ. ບໍລິເວນທາງດ້ານນັ້ນໜ້າຈະແມ່ນເຮືອນຄົວ ເຮືອນຄົວເດ້ ກໍຈະມີບ່ອນ ແລ້ວກໍມີໜ້າຕ່າງ ບ່ອນວາງເຕົາ. ອັນນີ້ກໍບ່ອນໄວ້ໃສ່ເຫັດ ໃສ່ໝາກເຜັດ ໃສ່ກະທຽມ ແລ້ວກໍບ່ອນວາງເຄື່ອງ ແປ້ງນົວ ປາແດກ ນ້ຳຕານ ອີ່ຫຍັງກໍວ່າກັນໄປພີ່ນ້ອງ. ດຽວຄຳເກັ່ງຈະເຂົ້າໄປເບິ່ງບໍລິເວນທາງດ້ານໃນ ທາງດ້ານໃນຂອງເຮືອນກໍຈະເປັນຫ້ອງ. ໂອ້ ກໍຈະມືດເນາະ ເພາະວ່າເພິ່ນບໍ່ໄດ້ເປີດໄຟ. ອັນນີ້ຫ້ອງ ເປັນຫ້ອງນອນນັ້ນແຫຼະ. ຄຳເກັ່ງບໍ່ເຂົ້າໄປດີກວ່າ ເພາະມັນມືດ. ກໍເປັນຫ້ອງ ແລ້ວກໍມີບ່ອນນອນ ແລ້ວກໍໂຕນີ້ກໍຈະມີປະຕູ ມີໄມ້ຂັ້ນ ແລ້ວກໍເປັນຫ້ອງ. ແຕ່ວ່າຫ້ອງແຕ່ລະຫ້ອງບໍ່ມີປະຕູເນາະ ມີແຕ່ຜ້າກັ້ງເນາະພີ່ນ້ອງ. ຄຳເກັ່ງກໍສັງເກດ ຫ້ອງແຕ່ລະຫ້ອງບໍ່ມີປະຕູ ມີແຕ່ຜ້າກັ້ງ. ໝ່ອງນີ້ກໍຈະແມ່ນໝ່ອງ ອາດຈະເປັນຮ້ານພະບໍ ຫຼືວ່າອາດຈະເປັນຮ້ານບູຊາ ຫຼືວ່າໝ່ອງນອນຫຼິ້ນ ເພາະວ່າມີໜ້າຕ່າງເດ້ເນາະ. ເຮືອນຊົງລາວກໍຈະເປັນລັກສະນະແນວນີ້ພີ່ນ້ອງ. ອັນນີ້ກໍຄືບໍລິເວນທາງດ້ານເທິງຂອງເຮືອນຊົງລາວອີກນັ້ນ ມີຫຼາຍຫຼັງພີ່ນ້ອງ ກໍຊິລັກສະນະຄ້າຍໆກັນນີ້ແຫຼະ ມີຫຼາຍຫຼັງ. ຄຳເກັ່ງເບິ່ງນີ້ ແຕ່ວ່າຄຳເກັ່ງມາເບິ່ງສອງຫຼັງກໍໜ້າຈະພໍລະ. ດຽວຈະໄປເບິ່ງສະຖານທີ່ບ່ອນອື່ນຕໍ່ເນາະ. ແລ້ວບໍລິເວນທາງດ້ານນີ້ ຄຳເກັ່ງເຂົ້າໃຈວ່າແມ່ນວັງຈຳລອງພີ່ນ້ອງ. ເປັນວັງຈຳລອງເລີຍ ເພິ່ນເຮັດມາ. ໂອ້ ງາມເລີຍພີ່ນ້ອງ. ຄຳເກັ່ງວ່າແມ່ນວັງ ບໍ່ແມ່ນເຮືອນແລ້ວ ອັນນີ້ນະ ເປັນໃຫຍ່ກວ່າໝູ່ເລີຍ ໃຫຍ່ກວ່າໝູ່. ທາງເທິງນີ້ກໍຈະມີນັກທ່ອງທ່ຽວຂຶ້ນໄປ. ດຽວພວກ ຮົາໄປເບິ່ງບັນຍາກາດທາງດ້ານເທິງ ມັນຈະວ່າແມ່ນວັງຈຳລອງພີ່ນ້ອງ. ເຊິ່ງວ່າກ່ອນຈະຂຶ້ນໄປກໍຕ້ອງປົດເກີບຕາມລະບຽບ. ດຽວພວກເຮົາໄປເບິ່ງບັນຍາກາດທາງດ້ານເທິງເນາະ ແຕ່ວ່າຕ້ອງປົດເກີບເນາະ ເພື່ອຄວາມສະອາດ. ຄັນໃດກໍຂຶ້ນສະບາຍແດ່. ນີ້ແມ່ນບໍລິເວນທາງດ້ານເທິງຂອງວັງຈຳລອງພີ່ນ້ອງ. ກໍຈະມີນັກທ່ອງທ່ຽວເພິ່ນກໍຈະມາຖ່າຍຮູບເປັນທີ່ລະລຶກເນາະ. ການຕົບແຕ່ງກໍແບບເປັນສິລະປະແບບລາວໆ ເປັນໄມ້ແກະສະຫຼັກເນາະ ເປັນໄມ້ແກະສະຫຼັກ ແລ້ວກໍມີພະພຸດທະຮູບຈຳລອງເນາະ. ກໍຈະມີບັນລັງໃຫ້ນັ່ງອີກພີ່ນ້ອງ. ດຽວພວກເຮົາຂຶ້ນໄປເບິ່ງບັນລັງດັ່ງກ່າວ. ນີ້ຜູ້ສາວກຳລັງຖ່າຍຮູບ ເພິ່ນມາກັບຄອບຄົວເພິ່ນພີ່ນ້ອງ. ແລ້ວກໍຈະມີບ່ອນໄວ້ໃຫ້ນັ່ງເນາະ ເປັນວັງ ເປັນວັງຈຳລອງ. ນັ້ນກໍເປັນບັນລັງ ແລ້ວກໍມີຮູບປັ້ນ ເປັນຮູບປັ້ນເທວະດາພີ່ນ້ອງ. ແລ້ວກໍມີຕູ້ເກັບເຄື່ອງເກັບຂອງ. ອັນນີ້ນ້ອງນຸ່ງລູກຫຼານກຳລັງຖ່າຍຮູບເປັນທີ່ລະລຶກ. ເຊີນຕາມສະບາຍໂລດເນາະ. ອັນນີ້ບໍລິເວນທາງດ້ານເທິງກໍຈະເປັນເພດານໄມ້ພີ່ນ້ອງ. ທາງດ້ານຂ້າງກໍຈະມີສິລະປະດົນຕີ. ຍິ້ມແດ່ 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 ຍິ້ມໃຫ້ກ້ອງພີ່ແດ່. ເພິ່ນກຳລັງຖ່າຍເພິ່ນເອງເນາະ. ອັນນີ້ແມ່ນມືກ້ອງເຮົາກໍລົງທຶນພິລຶກເນາະ ຍ່ຽງຄອງຍ່ຽງຂ້າງ ຈົນຊິໄດ້ຮູບງາມມາເນາະ. ງາມຫຼາຍ ງາມຫຼາຍ ງາມຫຼາຍເນາະ ບັນຍາກາດແບບນີ້. ອັນນີ້ກໍຄືຮູບຜູ້ສາວ ເພິ່ນກຳລັງຖ່າຍຮູບ. ງາມຫຼາຍ ງາມຫຼາຍ. ມືກ້ອງກໍກຳລັງຕັ້ງໃຈ ຖ່າຍບໍ່ງາມເຂົາກໍຮ້າຍເນາະ ເນາະ. ເປັນສະຖານທີ່ເປັນວັງຈຳລອງພີ່ນ້ອງ ຄືຄຳເກັ່ງພາມາເບິ່ງເນາະ. ພື້ນນີ້ເພິ່ນກໍຈະປູດ້ວຍພົມ. ງາມ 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 ໂຕນີ້ງາມ ໂຕນີ້ງາມ. ແລະນີ້ກໍຄືບັນຍາກາດພີ່ນ້ອງ ທີ່ວ່ານັກທ່ອງທ່ຽວເພິ່ນມາຖ່າຍຮູບ. ງາມຫຼາຍ ງາມຫຼາຍ ງາມຫຼາຍ. ເອົາລົງທາງໃດລະບັດນີ້? ລົງທາງນີ້ເນາະ. ສະບາຍດີ ສະບາຍດີ. ຜູ້ສາວມາແຕ່ໃສ? ມາແຕ່ຈຳປາສັກ ມາແຕ່ເມືອງປາກເຊ. ໂອ້ ມາໄກເນາະ ງາມຫຼາຍເດີ. ໃສ່ຊຸດນີ້ເມືອເລີຍ. ນີ້ຄືບັນຍາກາດພີ່ນ້ອງ. ດຽວເຮົາລົງໄປເບິ່ງສະຖານທີ່ອື່ນ ຍັງມີຫຼາຍໆບ່ອນໜ້າສົນໃຈໃນບຸນທາດຫຼວງປີ 2019 ຢູ່ບ່ອນນີ້ພີ່ນ້ອງ. ອັນນີ້ກໍຄືວັງຈຳລອງຢູ່ທີ່ທາດຫຼວງ. ຕອນນີ້ຄຳເກັ່ງກໍມາພໍ້ຮ້ານອາຫານ ເພາະວ່າເລີ່ມຫິວແລ້ວ ຊອກຫາຂອງກິນພີ່ນ້ອງ. ມາເຫັນຮ້ານຂອງທອດ ຂອງທອດທີ່ຕົນເອງມັກ ຊິຊື້ເອົາເປັນຫຍັງດີ? ຂາຍຈັ່ງໃດອ້າຍ? ຂີດລະ 10,000 ເອົາໂຟມໃຫ້ເບິ່ງ. ເອົາ 10,000 ເອົາ 10,000 ເອົາອີ່ຫຍັງດີ? ເອົາມາກິນ 10,000 10,000 ເນາະ. ໄດ້ຂາຍດີເນາະ ໄດ້ຂາຍດີບໍ່ມື້ນີ້? ໄດ້ຂາຍດີຢູ່. ເອົາພໍດີ 10,000 10,000 ເພາະວ່າຄຳເກັ່ງເລີ່ມຫິວແລ້ວພີ່ນ້ອງ ຂໍກິນກ່ອນ. ເພາະວ່າມາແຕ່ແລງ 10,000. ເປັນຮ້ານຂອງທອດ ເບິ່ງຄຳເກັ່ງຊິຣີວິວໃຫ້ເພິ່ນ. ມີໄສ້ກອກຮອດດອກ ມີເຕົ້າຫູ້ພີ່ນ້ອງ ມີໄສ້ກອກ ວາງກ່ອນ ມີໄສ້ກອກ ມີໄກ່ຈໍ້. ໂອ້ ໃໝ່ໆເດ້ ທອດຮ້ອນໆໃໝ່ໆ ໃໝ່ເດີ ໃໝ່ໆທຳມະຊາດ. ອັນນີ້ແມ່ນຫຍັງ? ລົມຄວັນ ອັນເບຄອນເນາະ. ມີແຮມ ມີເບຄອນ ມີໄສ້ກອກນ້ອຍ ໄສ້ກອກໃຫຍ່ ຮອດດອກ. ໂອ້ ຫຼາຍຢ່າງ ເປັນຂອງທອດ ເປັນຂອງທອດ. ຄຳເກັ່ງມັກຂະໜາດນີ້ພີ່ນ້ອງ ກິນເຫຼັ້ນກໍໄດ້ ກິນກັບເຂົ້າກໍໄດ້ ແກ້ມກໍແຮ່ງດີ ແມ່ນບໍ່ເອື້ອຍ? ແມ່ນແຫຼະ. ນັ້ນ ສະແດງວ່າມັກຄືກັນ. ອັນນີ້ກໍແມ່ນບໍລິເວນລານປະລອງຝີມື ສັດປຸມເປົ້າຊິງລາງວັນພີ່ນ້ອງເນາະ. ແຖວນີ້ກໍຈະເປັນໝ່ອງເອົາໄວ້ລໍຖ້າໃຫ້ສຸດຍອດຝີມືຄົນໜຶ່ງເຂົ້າໄປແລ້ວ ເອົາໃຫ້ກຳລັງໃຈລູກ. ໂອ້ຍ ມັນບໍ່ໄດ້ຍ້ອນຄົນເຊຍນີ້ແຫຼະເນາະ. ອັນນີ້ຜູ້ໃດທີ່ວ່າຝີມື ເອົາແກ້ໂຕໃໝ່. ແລ້ວເນາະ ອັນນີ້ກໍຄືສຸດຍອດຝີມື. ໝ່ອງນີ້ກໍຄືເປັນລານປະລອງໃຫ້ກັບຜູ້ໃດທີ່ວ່າໝັ້ນໃຈວ່າຝີມືຕົນເອງດີເນາະ ກໍຈະມາທົດສອບຝີມືຕົນເອງຢູ່ບໍລິເວນແຫ່ງນີ້. ສັດປຸມເປົ້າຊິງລາງວັນເນາະ. ອັນນີ້ກໍຄືລູກດອກ. ຄຳເກັ່ງກໍແມ່ນຢູ່ພີ່ນ້ອງ ຄຳເກັ່ງກໍເປັນຜູ້ໜຶ່ງທີ່ວ່າແມ່ນ ມີຝີມື. ໄປໂລດນ້ອງ. ລາງວັນເພິ່ນກໍຈະເລືອກເອົາເນາະ ບໍ່ວ່າຈະເປັນເຄື່ອງດື່ມ ກໍແລ້ວແຕ່ວ່າລາຄາທີ່ເຮົາຫຼິ້ນ. ໂອ້ ອັນນັ້ນກໍມີການ ອີ່ຫຍັງອັນນີ້ ຍິງປືນພີ່ນ້ອງ. ເບິ່ງເຂົາເຈົ້າຍິງປືນ ຍິງຕົກລະໄດ້ໂລດ. ໂອ້ຍ ບໍ່ໄດ້ເນາະ ບໍ່ໄດ້. ເອົາໃໝ່. ບໍ່ໄດ້. ປືນນີ້ກໍຈະເປັນປືນລົມພີ່ນ້ອງ ເປັນປືນລົມ ເປັນປືນລົມ ມີສາຍລົມອອກ ແລ້ວກໍມີລູກປືນ ລູກປືນກໍຈະເປັນຝາເນາະ ຈະເປັນລັກສະນະຝາເນາະ ມີລົມດັນອອກໄປ ຍິງຖືກອັນໃດແລ້ວກໍໄດ້ລາງວັນໂຕນັ້ນເນາະ. ຍິງຈັ່ງໃດ? ລູກເທົ່າໃດ? ລູກລະ 1000 ກີບ. ມາໂລດເນາະ ຄັນຜູ້ໃດວ່າແມ່ນ ເປັນຍອດຝີມືເນາະ ກິດຈະກຳນີ້ຄັກຫຼາຍ. ນີ້ຄືບັນຍາກາດບຸນທາດພີ່ນ້ອງ ຂາດບໍ່ໄດ້ກໍຄືການສັດປຸມເປົ້າ. ດຽວໄປເບິ່ງບັນຍາກາດຮ້ານອື່ນ. ອັນນີ້ກໍມີຍອດຝີມືໃຈເພິ່ນ. ໂອ້ຍ ບໍ່ໄດ້ຄັບ ເອົາໃໝ່ ເອົາໃໝ່ ອີກບາດໜຶ່ງ. ໂອ້ຍ ບໍ່ໄດ້ຊ້ຳພີ່ນ້ອງເອີຍ. ຄັນຜູ້ໃດແມ່ນ ໂອ້ ນີ້ໂຍນບານ ໂຍນບານນີ້ ເຂົາຈະໂຍນແຕ່ນ້ອຍພີ່ນ້ອງ. ໄປເບິ່ງ ໄປເບິ່ງ ໄປເບິ່ງໂຍນບານ ໂຍນລູກເທນນິດ. ໂຍນເບີໃດກໍໄດ້ລາງວັນເບີນັ້ນ ໄດ້ນ້ຳຕຸກໜຶ່ງ ປອບໃຈ ເປັນລາງວັນປອບໃຈ ລາງວັນຊົມເຊີຍນະ ເປັນລາງວັນປອບໃຈ ລາງວັນຊົມເຊີຍ. ແລະ ນອກຈາກນັ້ນກໍຍັງມີການໂຍນກະຕ່າພີ່ນ້ອງ ໂຍນກະຕ່າລົງນ້ຳອັດລົມຫັ້ນ. ຄັນໂຍນແລ້ວໄດ້ ແລ້ວແມ່ນໄດ້ລາງວັນ. ອັນນີ້ເພິ່ນຊິຫວ່ານສະເລີຍພີ່ນ້ອງ. ໄດ້ເປັນລາງວັນ ໄດ້ເປັນລາງວັນຊົມເຊີຍ. ຫວ່ານສະ ເປັນລາງວັນຊົມເຊີຍ ກໍດີກວ່າບໍ່ໄດ້. ໂອ້ ບໍ່ໄດ້ຫຼິ້ນ ບໍ່ໄດ້ຫຼິ້ນດົນນະ. ອັນນີ້ກໍຄືລູກເທນນິດ. ການຫຼິ້ນຍັງຫຼາຍພີ່ນ້ອງ ດຽວໄປເບິ່ງບັນຍາກາດ. ອັນນີ້ກໍແມ່ນບໍລິເວນລານປະລອງຝີມື ສັດປຸມເປົ້າຊິງລາງວັນພີ່ນ້ອງເນາະ. ແຖວນີ້ກໍຈະເປັນໝ່ອງເອົາໄວ້ລໍຖ້າໃຫ້ສຸດຍອດຝີມື ຝີມືຄົນໜຶ່ງເຂົ້າໄປແລ້ວ ເອົາໃຫ້ກຳລັງໃຈ. ລູກ ໂອ້ຍ ມັນບໍ່ໄດ້ຍ້ອນຄົນເຊຍນີ້ແຫຼະເນາະ. ອັນນີ້ຜູ້ໃດທີ່ວ່າຝີມື ເອົາ ແກ້ໂຕໃໝ່. ແລ້ວເນາະ ອັນນີ້ກໍຄືສຸດຍອດຝີມື. ໝ່ອງນີ້ກໍຄືເປັນລານປະລອງໃຫ້ກັບຜູ້ໃດທີ່ວ່າໝັ້ນໃຈວ່າຝີມືຕົນເອງດີເນາະ ກໍຈະມາທົດສອບຝີມືຕົນເອງຢູ່ບໍລິເວນແຫ່ງນີ້ ສັດປຸມເປົ້າຊິງລາງວັນເນາະ. ອັນນີ້ກໍຄືລູກດອກ ຄຳເກັ່ງກໍແມ່ນຢູ່ພີ່ນ້ອງ ຄຳເກັ່ງກໍເປັນຜູ້ໜຶ່ງທີ່ວ່າແມ່ນ ມີຝີມື. ໄປໂລດນ້ອງ. ລາງວັນເພິ່ນກໍຈະເລືອກເອົາເນາະ ບໍ່ວ່າຈະເປັນເຄື່ອງດື່ມ ກໍແລ້ວແຕ່ວ່າລາຄາທີ່ເຮົາຫຼິ້ນ. ໂອ້ ອັນນັ້ນກໍມີການ ອີ່ຫຍັງອັນນີ້ ຍິງປືນພີ່ນ້ອງ. ເບິ່ງເຂົາເຈົ້າຍິງປືນ ຍິງຕົກລະໄດ້ໂລດ. ໂອ້ຍ ບໍ່ໄດ້ເນາະ ບໍ່ໄດ້. ເອົາໃໝ່. ບໍ່ໄດ້. ປືນນີ້ກໍຈະເປັນປືນລົມພີ່ນ້ອງ ເປັນປືນລົມ ເປັນປືນລົມ ມີສາຍລົມອອກ ແລ້ວກໍມີລູກປືນ ລູກປືນກໍຈະເປັນຝາເນາະ ຈະເປັນລັກສະນະຝາເນາະ ມີລົມດັນອອກໄປ ຍິງຖືກອັນໃດແລ້ວກໍໄດ້ລາງວັນໂຕນັ້ນເນາະ. ຍິງຈັ່ງໃດ? ລູກເທົ່າໃດ? ລູກລະ 1000 ກີບ. ມາໂລດເນາະ ຄັນຜູ້ໃດວ່າແມ່ນ ເປັນຍອດຝີມືເນາະ ກິດຈະກຳນີ້ຄັກຫຼາຍ. ນີ້ຄືບັນຍາກາດບຸນທາດພີ່ນ້ອງ ຂາດບໍ່ໄດ້ກໍຄືການສັດປຸມເປົ້າ. ດຽວໄປເບິ່ງບັນຍາກາດຮ້ານອື່ນ. ອັນນີ້ກໍມີຍອດຝີມືໃຈເພິ່ນ. ໂອ້ຍ ບໍ່ໄດ້ຄັບ ເອົາໃໝ່ ເອົາໃໝ່ ອີກບາດໜຶ່ງ. ໂອ້ຍ ບໍ່ໄດ້ຊ້ຳພີ່ນ້ອງເອີຍ. ຄັນຜູ້ໃດແມ່ນ ໂອ້ ນີ້ໂຍນບານ ໂຍນບານນີ້ ເຂົາຈະໂຍນແຕ່ນ້ອຍພີ່ນ້ອງ. ໄປເບິ່ງ ໄປເບິ່ງ ໄປເບິ່ງໂຍນບານ ໂຍນລູກເທນນິດ. ໂຍນເບີໃດກໍໄດ້ລາງວັນເບີນັ້ນ ໄດ້ນ້ຳຕຸກໜຶ່ງ ປອບໃຈ ເປັນລາງວັນປອບໃຈ ລາງວັນຊົມເຊີຍນະ ເປັນລາງວັນປອບໃຈ ລາງວັນຊົມເຊີຍ. ແລະ ນອກຈາກນັ້ນກໍຍັງມີການໂຍນກະຕ່າພີ່ນ້ອງ ໂຍນກະຕ່າລົງນ້ຳອັດລົມຫັ້ນ ຄັນໂຍນແລ້ວໄດ້ລະແມ່ນໄດ້ລາງວັນ. ອັນນີ້ເພິ່ນຊິຫວ່ານສະເລີຍພີ່ນ້ອງ. ໄດ້ເປັນລາງວັນ ໄດ້ເປັນລາງວັນຊົມເຊີຍ. ຫວ່ານສະ ເປັນລາງວັນຊົມເຊີຍ ກໍດີກວ່າບໍ່ໄດ້. ໂອ້ ບໍ່ໄດ້ຫຼິ້ນ ບໍ່ໄດ້ຫຼິ້ນດົນນະ. ອັນນີ້ກໍຄືລູກເທນນິສ. ການຫຼິ້ນຍັງຫຼາຍພີ່ນ້ອງ ດຽວໄປເບິ່ງບັນຍາກາດ. ແລະຕອນນີ້ຄຳເກັ່ງກໍຢູ່ບໍລິເວນບ້ານຜີສິງ ບ້ານຜີສິງ 2020 ພີ່ນ້ອງ. ເປັນບັນຍາກາດແປກໃໝ່ທີ່ວ່າຄຳເກັ່ງຍັງບໍ່ເຄີຍເຂົ້າໄປລອງຈັກເທື່ອເນາະ. ເພິ່ນກໍຈະຕົບແຕ່ງເປັນກະໂຫຼກ ແຕ່ວ່າຕ້ອງຊື້ປີ້ກ່ອນເນາະ. 10,000 ກີບບໍ່? ດຽວອ້າຍລອງເບິ່ງ 10,000 ກີບ 10,000 ກີບ. ດຽວໄປເບິ່ງ ດຽວໄປເບິ່ງບັນຍາກາດນຳກັນວ່າມີຄືແນວໃດ. 10,000 ກີບຈ່າຍມາແລ້ວ. ພາໄປໄດ້ໄໝ ພາໄປໄດ້ໄໝ? ໂອ້ ມັນກໍຊິມືດພີ່ນ້ອງ ກໍຊິມືດ ບັນຍາກາດກໍຊິບໍ່ເຫັນຫຍັງ. ໂອ້ຍ ເຕະ ເຕະຟຸດບາດ. ມັນມືດນະ ບໍ່ເຫັນຫຍັງເວີຍ. ບໍ່ຮູ້ວ່າບັນຍາກາດຊິເຫັນບໍ່ພີ່ນ້ອງ. ຈ໊ະເອ ໂອ້ ກໍຈະມີນັກສະແດງ ນັກສະແດງຂອງເພິ່ນຢູ່ນີ້ ແລ້ວກໍມີຄົນ ແລ້ວກໍມີການເຄາະປະຕູ. ທັກທາຍທ່ານຜູ້ຊົມ ມັນບໍ່ເຫັນ ມືດ. ບາຍບາຍ. ອັນນີ້ເຮົາມາເຮັດວິດີໂອ. ກໍຈະມີ ໂອ້ຍ ເປັນຕາຢ້ານ ມີຫຸ່ນມີຫຍັງເນາະພີ່ນ້ອງ. ລ້ຽວໄປນີ້ບໍ່? ນີ້ ເຮົາເຂົ້າໄປເບິ່ງມາແລ້ວ ບ້ານຜີສິງປີ 2020 ຖືວ່າຈົບໄປ ບ້ານຜີສິງ ບ້ານຜີສິງປີ 2020. ບາຍບາຍ ຂອບໃຈ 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 ຂອບໃຈເນາະ. ອັນນີ້ກໍຄືບັນຍາກາດບ້ານຜີສິງປີ 2020 ພີ່ນ້ອງ. ເອົາ ພີ່ນ້ອງ ໃນທາງດ້ານນີ້ ລົດຊິ່ງ ສຸດຍອດເລີຍ ລົດຊິ່ງ ລົດຊິ່ງບຸນທາດຫຼວງ ຕ້ອງແນວນີ້ພີ່ນ້ອງ. ໄຟຕ້ອງວຸບໆ ວາບໆ ມາໆ ເພງຕ້ອງເປັນເພງແດນ ຊິ່ງແລ້ວຕ້ອງຕຳກັນ. ສຸດຍອດ ສຸດຍອດ. ເມື່ອກີ້ນີ້ຄຳເກັ່ງໄປບ້ານຜີສິງ ບໍ່ມີຫຍັງ ບ້ານຜີສິງ ມາເບິ່ງລົດຊິ່ງມັນກວ່າ. ນີ້ຄືລົດຊິ່ງ ແລະບໍລິເວນນັ້ນກໍເປັນຕູ້ຂອງລາງວັນ ບ້ານຜີສິງ 2020 ຍັງຕິດໃຈ. ນີ້ກໍຄືລົດຊິ່ງພີ່ນ້ອງ ລົດຊິ່ງກໍຕ້ອງມ່ວນຕ້ອງມັນແນວນີ້. ມີຊິງຊ້າ ຊິງຊ້າ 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 ຊິງຊ້າສະຫວັນ. ແຕ່ກີ້ບຸນທາດຫຼວງມານີ້ ຈົນວ່າໄດ້ຍາດກັນຂີ່ພີ່ນ້ອງ ຊິງຊ້ານີ້. ມີເງິນບໍ່ແລ້ວ ໄດ້ຍາດກັນຂີ່ ເພາະວ່າຄົນຂີ່ຫຼາຍແລ້ວ ຊິງຊ້າມັນໜ້ອຍ. ຊິງຊ້າສະຫວັນ ຄັກໆໆໆ ຊິງຊ້າສະຫວັນ. ບຸນທາດຫຼວງຕ້ອງຊິງຊ້າສະຫວັນ. ບໍລິເວນແຖວນີ້ກໍຈະມີກິດຈະກຳຂອງຫຼິ້ນຫຼາຍ. ບໍລິເວນທາງດ້ານນີ້ແມ່ນທາງອອກ ໝ່ອງທາງອອກເປັນສະພາແຫ່ງຊາດ ກໍຈະມີເຄື່ອງຫຼິ້ນຫຼາຍ ມີສະໄລເດີ ມີລົດລາງ ລົດໄຟໃຫ້ລູກຫຼານ ມີໂຕໂດດ ເຂົາເອີ້ນວ່າຫຍັງ ໂຕເຄື່ອງເດີດຫັ້ນນະເນາະ. ແລ້ວກໍນີ້ລົດຊິ່ງ ໂອ້ ລົດຊິ່ງຄັກຫຼາຍ. ອັນນີ້ແມ່ນນ້ອງນຸ່ງລູກຫຼານກຳລັງລໍຖ້າຂີ່ລົດຊິ່ງ ລໍຖ້າຂຶ້ນລົດຊິ່ງ. ແລະທາງດ້ານນີ້ກໍມີການລອງຝີມືເນາະ ມີການອີ່ຫຍັງ ດອກກຸມເປົ້າ ສັດລູກດອກແຕກຕ່າງກັນໄປ. ລົດຊິ່ງນີ້ຄັກຫຼາຍ ຄຳເກັ່ງມັກ ມັກບັນຍາກາດມັນນະ ມັນເສບ ມັນເພງມ່ວນ ມັນໄຟງາມ ຄັກໆ ລົດຊິ່ງນີ້ຄັກ. ເອົາອີກແລ້ວ ຄຳເກັ່ງເຫັນອີກແລ້ວ ບ້ານຫັນສາ. ເມື່ອກີ້ນີ້ເສຍໄປ 10,000 ດຽວໄປລອງໃໝ່ອີກ. ໂອ້ ບິງໂກ້ ພີ່ນ້ອງ ຊອກມາດົນ ບິງໂກ້ນີ້ບໍ່ເຫັນ. ບັນຍາກາດການຫຼິ້ນບິງໂກ້ ພີ່ນ້ອງ ສອງ ສີ່ ຫົກ ເຈັດ ມາຫຼາຍ ທຳມະດາສອງທ່ານເດີ ມາຜູ້ດຽວເຈັດ ມາ ມາຈະມີສອງທ່ານ ນີ້ມາເບິ່ງກັນເດີ ທ່ານທີແປດ ບັນຍາກາດການຫຼິ້ນບິງໂກ້ ໜຶ່ງນະ ໝາຍເລກ 67 ໝາຍເລກ 17 ນີ້ ແລະ 70 ເຮົາໄປເບິ່ງຄົນກຳລັງລຸ້ນ 67 ນະ ນີ້ຄືບັນຍາກາດການຫຼິ້ນບິງໂກ້ ໝາຍເລກ 19 ເດີ ແລະ ໝາຍເລກ 70 ເດີ ນີ້ຄືບັນຍາກາດການຫຼິ້ນບິງໂກ້ ໄດ້ລຸ້ນບໍ່? ບໍ່ຖືກເຂົາບອກວ່າ ໂອ້ ໄດ້ລຸ້ນແລ້ວ ໃກ້ລະ ໃກ້ລະ ເກືອບລະ ເກືອບລະ ໂອ້ ໄປລະ ໂອ້ຍ ບໍ່ທັນເຂົາຊ້ຳ. 30,000 ຊິເອົາຢູ່ຫວາ? ອັນນີ້ຄືບັນຍາກາດການຫຼິ້ນລິໂດພີ່ນ້ອງ. ແລະຕອນນີ້ຄຳເກັ່ງກໍຢູ່ບໍລິເວນທາງອອກພີ່ນ້ອງ ທາງອອກຈາກບຸນທາດຫຼວງ ກໍບໍລິເວນທາງອອກນີ້ກໍຈະມີຮ້ານ ແນ່ນອນເລີຍຕ້ອງມີຮ້ານເຂົ້າຫຼາມປີ້ງໄກ່. ມາບຸນທາດຫຼວງຕ້ອງມີເຂົ້າຫຼາມປີ້ງໄກ່ ມີເຂົ້າຫຼາມ ມີປີ້ງໄກ່ ມີປີ້ງໄກ່ໃຫຍ່ໆ ພີ່ນ້ອງ ມີປີ້ງໄກ່ ປີ້ງໄຂ່ເນາະ. ໄດ້ຂາຍດີບໍ່ແມ່ຄ້າ? ໄດ້ຂາຍຢູ່. ມາແຕ່ບ້ານໃດ? ເອີ ມາແຕ່ໂພນສະຫວ່າງເນາະພີ່ນ້ອງ ແມ່ນບໍ່? ອັນນີ້ກໍກຳລັງປີ້ງໃໝ່ເນາະ. ອູ້ ໄດ້ຂາຍດີ ເຂົ້າຫຼາມໃໝ່ໆ ພີ່ນ້ອງ ບັກໃຫຍ່ເນາະ ເຂົ້າຫຼາມໃຫຍ່ໆ ປີ້ງໄກ່ເປັນຕາແຊບ ຫອມໆ. ໄມ້ເທົ່າໃດເອື້ອຍ? ເອີ 15 ເພິ່ນຄິດຢູ່ວ່າຊິເວົ້າລາຄາເທົ່າໃດດີ. ຕ້ອງຂາຍຍຸຕິທຳ 15,000 ເທົ່າກັນເບິດແຫຼະ ແຕ່ລະຮ້ານນະພີ່ນ້ອງ. ຄຳເກັ່ງຖາມມາຫຼາຍຮ້ານແລ້ວ. ອັນນີ້ກໍຄືປີ້ງໄກ່ ເພິ່ນກໍຈະປີ້ງໄວ້ເປັນປີ້ງໝາດໆ ຄັນຊິເອົາແທ້ແລ້ວກໍອຸ່ນຕື່ມເນາະ ແມ່ນບໍ່? ເອີ ເນາະ ແລ້ວຝັ່ງນີ້ກໍຈະມີຮ້ານເຄື່ອງດື່ມ ເຫັນນະ. ອັນນີ້ກໍຈະມີຮ້ານເຄື່ອງດື່ມ ຮ້ານອາຫານ ສ່ວນຫຼາຍກໍຄືຄ້າຍໆກັນແຫຼະພີ່ນ້ອງ. ມີເຂົ້າຫຼາມປີ້ງໄກ່ ເຂົ້າຫຼາມປີ້ງໄກ່ ຈືນລູກຊີ້ນ ແມ່ນບໍ່? ມີຈືນລູກຊີ້ນເນາະ. ອູ້ ລູກຊີ້ນກອບ ຫອມເປັນຕາແຊບ. ມີໄຂ່ລວກ ມີເຂົ້າຫຼາມ ມີປີ້ງໄກ່ ກະລັກສະນະຄ້າຍໆກັນພີ່ນ້ອງ. ເປັນຂອງອາຫານການກິນທີ່ວ່າຍາມບຸນຍາມສິນກໍຈະມີລັກສະນະແນວນີ້ ມີຂົ້ວໝີ່ ຕຳບັກຫຸ່ງ ເຂົ້າຫຼາມ ປີ້ງໄກ່ ແລະ ອັນອື່ນໆ. ອັນນີ້ແມ່ນບໍລິເວນທາງອອກບຸນທາດຫຼວງ. ຄຳເກັ່ງເກັບບັນຍາກາດຊ້ຳໃຫ້ພີ່ນ້ອງເບິ່ງ ກໍຈະຄ້າຍໆກັນພີ່ນ້ອງເນາະ. ອັນນີ້ກໍຄືຟາກນັ້ນກໍແມ່ນຮ້ານຝາກລົດ ຄອກລົດ ກໍຈະເປັນລັກສະນະແນວນັ້ນພີ່ນ້ອງ. ເປັນແນວໃດແດ່ພີ່ນ້ອງ? ນີ້ກໍຄືບັນຍາກາດບຸນທາດຫຼວງປີ 2019 ນະຄອນຫຼວງວຽງຈັນ ທີ່ວ່າຄຳເກັ່ງພາທຸກຄົນມາທ່ຽວມາຊົມເບິ່ງບັນຍາກາດ. ກໍຈະມີກິດຈະກຳຫຼາຍໆບ່ອນເນາະ ທີ່ວ່າແຕກຕ່າງກັນໄປ. ຄຳເກັ່ງປະທັບໃຈຂຶ້ນໝູ່ ບ້ານຜີສິງປີ 2020 ເນາະ ເປັນປະສົບການໃໝ່ໆ ປະທັບໃຈຫຼາຍ. ສຳລັບມື້ນີ້ ພໍສ່ຳນີ້ກ່ອນ ລາໄປແລ້ວຢູ່ທີ່ທາດຫຼວງ. ພົບກັນໃໝ່ຄລິບຕໍ່ໄປ. ມື້ນີ້ລາໄປແລ້ວ ບາຍບາຍ.